900,000 ໂອ້ຍ 80,000 ກະ 2 ລ້ານໂລດນະ. ແຈ້ງບໍ່ແຈ້ງກະລອງເບິ່ງ. ເບິ່ງດູຊິ ແກັດນີ້ 152,000 ແກັດໜຶ່ງນະ. 40 ຄູນ 40 ເນາະ. 40 ຄູນ 40. ວ້າວ ເພາະວ່າປີນີ້ສາວມີນາແບບມັກທີ່ສຸດພີ່ນ້ອງເອີຍ. ມັກທີ່ສຸດເລີຍເນາະ. ແມ່ນ ທາງໃນມັນເຂົ້າກັນຢູ່ບໍ່ພີ່ນ້ອງ ກັບສີຂາວເດີ? ແທນ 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 ເດ້ ສີ ສີຈັກຢູ່ບໍ່ນີ້ເນາະ. ສີຫຍັງພີ່ນ້ອງ? ແມ່ນ ຈະຈັບເລີຍ ຈະຈັບເລີຍ. ແມ່ນ ເບິ່ງ ຊິເບິ່ງກ່ອນ. ສີຫຍັງ? ປາດໂທ້ ສີຄອນວາລີບໍ່? ເອີ ແມ່ນໆໆ ສີເທົາພີ່ນ້ອງເອີຍ ເທົາແບບມັນກາງຄືນເນາະ. ເປັນໂທນບໍ່? ອໍ ປາດໂທ້ ຢ້ຽມ ຢ້ຽມເລີຍ ສວຍງາມ. ປະ ພໍແລ້ວເນາະ ເບິ່ງກ່ອນພີ່ນ້ອງເອີຍ ນີ້ເດ້. ເຂົ້າກັນດີເນາະ. ມັນເປັນກາງຄືນເດີພີ່ນ້ອງ ຍອມບອກຕົງໆເລີຍ ເປັນກາງຄືນ ມັນຊິເປັນສີເທົາເນາະ. ແມ່ນ. ອັນນີ້ມັນເປັນສີເທົາເດີພີ່ນ້ອງເດີເນາະ ສີເທົາ ແລ້ວກະ ສີຂາວໜ້ອຍໜຶ່ງ. ຕໍ່ໄປເຮົາຊິທາສີຂາວເດ້ ຈະເບິ່ງແດ່. ໄດ້ຢູ່ສ່ຳນີ້. ເບິ່ງແດ່ພີ່ນ້ອງເອີຍເນາະ. ໄປເສົາກາງໂລດ ເສົາກາງບ່ອນຂະໜົມຫັ້ນ. ຮຶບ ພີ່ນ້ອງ ຂໍອະນຸຍາດ ຮຶບ ໂຕ ໜັກກະດີ. ເດີ ພີ່ນ້ອງເດີເນາະ ຊິແລເພິ່ນວ່າ ເດືອນ 11 ຫົວລົມຕອກ ເດືອນ 12 ຫົວລົມອ່ອຍເດີພີ່ນ້ອງເນາະ. ໜາວເນາະ ຮອດຍາມໜາວແລ້ວເດ້ບາດນີ້. ຈັກໜ້ອຍກະຫິມະຕົກພີ່ນ້ອງເອີຍ. ໂອ້ຍ ບໍ່ໄດ້ເຄີຍຈັກເທື່ອບາດນີ້ເນາະ ມີແຕ່ຝົນຕົກຊື່ໆ ວະ. ໜາວເນາະ ໜາວແລ້ວບາດນີ້. ຂ້ອຍຢາກໃຫ້ຫິມະຕົກເດ້ເນາະ ມັນຈັ່ງບັນຍາກາດ ມັນຊິເປັນແນວໃດເນາະ? ບັນຍາກາດຈັ່ງງາມ. ບໍ່ເຄີຍເຫັນຈັກເທື່ອໃດ. ງາມຄື ມີແຕ່ເຫັນຢູ່ໃນໂທລະສັບ. ງາມຄືຢູ່ທາງເມືອງນອກເພິ່ນເນາະ. ແມ່ນ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ FC ທຸກໆທ່ານ ພົບພໍ້ກັບບ່າວຈິດເດີພີ່ນ້ອງເດີ ແລ້ວກະ ສະບາຍດີພີ່ນ້ອງເອີຍເນາະ ພົບພໍ້ກັນຕອນຄ່ຳໆເດີເນາະ. ສາວມີນາເນາະ. ໂດຍ ມື້ນີ້ວັນນີ້ພີ່ນ້ອງເອີຍເນາະ ທາງບ່າວຈິດເອງດີໃຈຫຼາຍເດີພີ່ນ້ອງເນາະ. ວັນທີ່ລໍຄອຍ ວັນທີ່ລໍຄອຍ ອະໄລ ອະໄລອີກເນາະ. ໂອ້ຍ ດີໃຈເລີຍເນາະ. ດີໃຈ ດີໃຈພີ່ນ້ອງເອີຍເນາະ. ແລ້ວກະກາບຂໍໂທດຂໍອະໄພນຳຫຼາຍໆເນາະ ຊັກຊ້າພ້ອມ. ດົນແຮງອັນນີ້ ດົນແຮງ. ແມ່ນ ແມ່ເພິ່ນຝາກເງິນມາຕັ້ງແຕ່ຊື້ເຕັນທີ່ວ່າຂາຍຂອງຫັ້ນແຫຼະພີ່ນ້ອງເນາະ. ແມ່ນ ແລ້ວກະຕໍ່ມາກະມື້ໆເວັນໆ ແລ້ວກະພາກັນບຸກໄຮ່ບຸກນາ ບຸກວຽກບຸກຫຍັງ ແມ່ສາວມີນາກໍບໍ່ຄ່ອຍໄດ້ອອກໄປວຽກນຳເພິ່ນ. ບັດນີ້ພີ່ນ້ອງເອີຍ ມື້ນີ້ເປັນມື້ທີ່ທາງບ່າວຈິດເອງໄດ້ຊື້ຕາກະໂລພີ່ນ້ອງເນາະ. ໂດຍ ຮ້ານບັດນີ້ກໍໄດ້ມີການເຄື່ອນໄຫວແລ້ວພີ່ນ້ອງເອີຍ. ກໍໄດ້ 50 ເປີເຊັນ. ໄດ້ 50 ເປີເຊັນບໍ່ພີ່ນ້ອງ? ແມ່ນ. FC ຄິດວ່າຈັ່ງໃດຊັ້ນພີ່ນ້ອງເອີຍ? ບໍ່ຄິດວ່າກວ່ານະ 50 ເປີເຊັນເນາະ. ມີແຕ່ຕາກະໂລກັບປະຕູ ແລ້ວກະສີເທົ່ານັ້ນເນາະ. ໂດຍ ກວ່ານະພີ່ນ້ອງ 50 ເປີເຊັນເນາະ ມັນປະມານ 70 ເປີເຊັນພຸ້ນແຫຼະໄປ. ຍັງຫຼາຍຢ່າງຢູ່ເນາະ. ພຸ້ນແຫຼະພີ່ນ້ອງເອີຍ ພໍດີວ່າມີທັງຕາແມ່ເນາະ ຢູ່ທາງ ໂດຍ ອອສສະເຕຣເລຍເນາະ. ໂດຍ ໄດ້ຊ່ອຍບ່າວຈິດຊື້ແຮ່ຊາຍເນາະ. ແລ້ວກໍຫຼັງຄາເດ້? ຫຼັງຄາເປັນແມ່ຕູ້ອານົນເນາະ. ໂອ້ເນາະ ແມ່ຕູ້ເນາະ ແມ່ຕູ້ອານົນນັ້ນແຫຼະ ເປັນໄມ້ເອື້ອຍອັນນ່າ ເຄຊີເນາະ. ໂດຍ ແລ້ວກໍແມ່ຊ່ອຍທັງນ້ອງຊາຍຫຼ້ານຳແດ່ເນາະ. ສົມທົບກັນມາ ສົມທົບກັນເຂົ້າມາເລື້ອຍໆ ໄດ້ສ່ຳນີ້ ກັບຖ້າພໍ່ ຂອງເຮົາຢູ່ທາງຝຣັ່ງ ຫຼາຍ ດີໃຈເພິ່ນຊັ້ນດອກ. ແມ່ນ ດີໃຈເລີຍ ໄດ້ທັງຜູ້ຫຼັກຜູ້ໃຫຍ່ມາຫຼາຍທ່ານ ກະເຮົາຮູ້ສຶກດີ ດີໃຈພີ່ນ້ອງເນາະ. ແມ່ນ ເພິ່ນຢາກໃຫ້ເຮົາໄດ້ເຮົາມີ. ລ່າສຸດນີ້ກະແມ່ຢູ່ອອສເຕຣເລຍນັ້ນແຫຼະ ເພິ່ນຝາກເງິນມາຊ່ອຍເນາະ ຊັບພອດໃນເລື່ອງເຕັນເນາະ. ໂດຍ ກັ້ງເນາະ ມັນກະຊິມີປະໂຫຍດໃນເລື່ອງຍາມແລ້ງ ກະຊິພາມີນາໄປຂາຍລູກຊີ້ນ ແລ້ວກະນ້ຳປຸງນ້ຳປັ່ນເນາະ ຕາມງານບຸນ. ໂດຍ ແລ້ວກະຝາກມາພ້ອມກັນ ຕອນຕາກະໂລ ພີ່ນ້ອງເອີຍເນາະ. ໂດຍ. ຕາກະໂລນຳແດ່ ງົບຕາກະໂລຕັ້ງແຕ່ ໂອ້ຍ ຊ່ວງຝົນຕົກຫຼາຍໆພຸ້ນແຫຼະເນາະ. ແມ່ນ. ຊ່ວງເຮົາຂາຍປາທູດີໆພຸ້ນແຫຼະ. ຝົນຕົກແຮງ. ຝົນຕົກແຮງ ບໍ່ໄດ້ມີໂອກາດໄດ້ໄປຊື້ຈັກເທື່ອ ພີ່ນ້ອງເນາະ. ກໍຊິວ່ານີ້ຊື້ມາກະບໍ່ໄດ້ເຮັດ. ແມ່ນ. ເນາະ. ກໍເລີຍຊ່ວງນີ້ແບບແລ້ວໄຮ່ແລ້ວນາແລ້ວເດ້ ກໍເລີຍທະຍອຍຊື້ເທື່ອນິດເທື່ອໜ້ອຍ. ແມ່ນ ຊ່າງເພິ່ນຊື້ມາ ຊ່າງເພິ່ນກໍໄປເຮັດນາ ກ່ຽວເຂົ້າ ກ່ຽວເຂົ້າ. ໂດຍ. ຊ່ວງນີ້ກໍຄືຊິຢາກແລ້ວຫຼາຍແລ້ວລະ ພີ່ນ້ອງເອີຍ. ແມ່ນ ເລີ່ມຈະເຂົ້າມາບ້ານແລ້ວບັດນີ້. ແມ່ນ ກໍພໍດີທາງແມ່ເພິ່ນເນາະ ງົບຕາກະໂລນະ 2 ລ້ານເນາະ 2 ລ້ານກີບ ພີ່ນ້ອງເອີຍເນາະ. ໂດຍ. ໄວ້ນຳບໍ່ຈິດກໍແຕ່ເຫິງນັ້ນລະ ບັດນີ້ກໍຖືວ່າໄດ້ຢູ່ 13 ແກັດເນາະ. 13. ເພາະວ່າບໍ່ຈິດຊື້ນະ 152,000 ພີ່ນ້ອງເອີຍ. ຕໍ່ແກັດໜຶ່ງ. ຕໍ່ແກັດໜຶ່ງ. ຕໍ່ແກັດໜຶ່ງເນາະ. ມັນຢູ່ໃນບິນເທົ່າໃດກໍ 13 ແກັດຕໍ່ 1,980,000 ເນາະ. ແມ່ນ ພໍດີ 2 ລ້ານເລີຍພີ່ນ້ອງ ຍັງ 20,000 ໜຶ່ງເນາະ. ໂດຍ. ຖອນມາ 20,000. ຖອນມາ 20,000 ຖືວ່າເອົາມາໄວ້ກ່ອນຊ່ຳນີ້ເນາະ ເຮົາມີເງິນແລ້ວເຮົາຈຶ່ງໄປຕໍ່ອີກເດີພີ່ນ້ອງ. ລວມທັງໝົດນະ ຊ່າງເພິ່ນເວົ້າວ່າ 25 ແກັດ. ຍັງເຫຼືອຈັກແກັດບັດນີ້? ເອົ້າ ມີ 13 ແລ້ວກໍຍັງເຫຼືອ 12 ແກັດ. 12 ເນາະ. ແມ່ນ. ນີ້ 12 ເພາະວ່າ 25 ເດ້ ແມ່ນບໍ່? ແມ່ນໆໆ ສົມມຸດວ່າ 152,000 ຄູນ 12 ບໍ່? ແມ່ນ. ອໍ ລ້ານແປດບັດ ລ້ານແປດ. ເປັນເງິນລ້ານແປດ. ເປັນເງິນ ພຸ້ນແຫຼະພີ່ນ້ອງເອີຍ ໂຕນີ້ສ່ວນລ້ານແປດນີ້ເຮົາກໍຄ່ອຍເກັບຄ່ອຍອອມໄປບັດນີ້. ແມ່ນ. ອັນນີ້ຄືສ່ວນຂອງທາງແມ່ເພິ່ນຊ່ອຍມານີ້ກໍ ອໍ ລ້ານເກົ້າເນາະ. ອຸ້ຍ ແມ່ນ 2 ລ້ານເລີຍ ເອົາ 2 ລ້ານເລີຍ 2 ລ້ານເລີຍພີ່ນ້ອງເອີຍເນາະ ເງິນທາງແມ່ເພິ່ນ 2 ລ້ານ ດີໃຈຫຼາຍເນາະ ດີໃຈແຮງພີ່ນ້ອງເອີຍເນາະ. ສູ້ໄປພີ່ນ້ອງ ສູ້ ສູ້ ກະມີທັງ FC ແດ່ເນາະ ຜູ້ຫຼັກຜູ້ໃຫຍ່ເພິ່ນພ້ອມຖາມໄຖ່ກັນເຂົ້າມາ. ເພາະວ່າຊ່ວງນີ້ເຮົາບໍ່ໄດ້ຄ່ອຍໄດ້ຖ່າຍຄລິບເນາະ. ຄືອັນນາງຽບແທ້ ເລື່ອງຮ້ານລູກເປັນແນວໃດວ່າຊັ້ນ. ເປີດແລ້ວບໍ່? ທາງແມ່ເພິ່ນກໍຖາມເຂົ້າມາຢູ່. ເປີດແລ້ວບໍ່? ຍັງຫຼາຍຢູ່ ຍັງເປັນທີ່ວາງຂອງນຳແດ່ນະ ຈຶ່ງວ່າມັນກາຍນະວ່າ. ແມ່ນ. 70% ນີ້ກໍ ໂອ້ ຍັງຫຼາຍຢ່າງຢູ່ເນາະ. ແຕ່ກໍບໍ່ເປັນຫຍັງພີ່ນ້ອງເນາະ ຊ່ຳນີ້ກໍເຮົາດີໃຈແລ້ວລະ. ແມ່ນ ຄ່ອຍຫາ. ແມ່ນໆ. ຄ່ອຍທະຍອຍໄປເທື່ອເລັກເທື່ອນ້ອຍ. ໂຕທີ່ສຳຄັນກໍໃນເລື່ອງຕາກະໂລກັບປະຕູເຮົານີ້ແຫຼະພີ່ນ້ອງເອີຍເນາະ. ແມ່ນ. ໂຕນີ້ເຮົາກໍເອົາຄ່ອຍເປັນຄ່ອຍໄປພີ່ນ້ອງເອີຍ. ມາ ເວົ້າຫຼາຍແລ້ວພີ່ນ້ອງເອີຍເນາະ ຊິພາ FC ໄປເບິ່ງຕາກະໂລງາມບາດນີ້ກໍໄດ້ເນາະ. ຈະອອກສີຫຍັງດີເນາະ? ອ້າວ ທາງໃນບໍ່ຈິດຊິເລືອກໃສ່ສີຂາວພີ່ນ້ອງເອີຍ. ຖ້າເປັນທາສີເນາະ. ມັນຕ້ອງເຂົ້າກັນນະປະເນາະ. ຄືບໍ່? ໄດ້ເນາະ. ດີໃຈເນາະ ເບິ່ງໆ ໄປອ້າງສາວແມ່ເພິ່ນກ່ອນເນາະ. ສາວແມ່ເອີຍ ເບິ່ງຢູ່ບໍ່ເນາະ? ເພິ່ນກໍຕິດຕາມ. ເບິ່ງໆ ຄັນວ່າສາວແມ່ເບິ່ງກໍຄອມເມັນແດ່ເດີແມ່ເດີເນາະ. ດີໃຈຫຼາຍແມ່ເອີຍ ດີໃຈແຮງອີ່ຫຼີ. ໂດຍ. ຂອບບຸນຂອບຄຸນແມ່ຫຼາຍໆເນາະ ທີ່ຄິດເຫັນລູກເຕົ້າແດ່. ລູກເອງກໍດີໃຈຫຼາຍ ບໍ່ມີຫຍັງຕອບບຸນແທນຄຸນ ບໍ່ມີຫຍັງຕອບບຸນແທນຄຸນພໍ່ແມ່ເນາະ ທີ່ເອື້ອຍແດ່ ຊົດຊ່ວຍທາງຮ້ານນີ້ກໍໄດ້. ຢູ່ດີມີແຮງເບິດສູ່ຜູ້ສູ່ຄົນນັ້ນແຫຼະ ຮັກແພງຄືເກົ່າເນາະ ສຳລັບທາງບໍ່ຈິດເນາະ. ໂດຍ. ຊິຕັ້ງຈິດຕັ້ງໃຈ ປີນີ້ຊິພະຍາຍາມໃຫ້ມັນເປີດໃຫ້ໄດ້ເນາະ. ຊິພະຍາຍາມ ຢາກຂາຍເດ້ເນາະ ເຂົ້າມາບ້ານນີ້ຢາກຂາຍເດ້ ເຫັນບໍ່? ໃຈຮ້ອນ ໃຈຮ້ອນເດ້ນີ້ເນາະ. ປະຕູຍັງບໍ່ໄດ້ ໃຈຮ້ອນເນາະພີ່ນ້ອງ. ບໍ່ ແຕ່ກໍ ໂອ້ ເຮົາເຂົ້າມາບ້ານມັນສະຕາດຂາຍໄດ້ນະ. ຈັກປີແລ້ວ ເຮົາເລີ່ມຂາຍຂອງເລີຍຕັ້ງແຕ່ ອ້າຍເລີ່ມຕົ້ນທີ່ແຕ່ຕົ້ນແຕ່ຫຍັງກໍເປັນອ້າຍເນາະ. ເປັນອ້າຍ ອ້າຍຮັກ ອ້າຍຮັກຢູ່ທາງສະຫະລັດ. ແມ່ນ. ສອງທ່ານເພິ່ນເນາະ. ແມ່ນ. ທາງຮ້ານເກົ່ານີ້ ຮ້ານເກົ່າ. ແຕ່ວ່າເຮົາບໍ່ໄດ້ປະເດ້. ບໍ່ໄດ້ປະພີ່ນ້ອງເອີຍ ວ່າຊິ ສາວມີນາວ່າຊິ ບາງເທື່ອບາງທີ ນີ້ ຂາຍຊີ້ນໝໍ້ຊີ້ນໝູ ເອົາຜັກເອົາຫຍ້າມາຂາຍຫັ້ນນະ. ຕູ້ແຊ່ໂຕບໍ່ຈິດແຊ່ຢູ່ປັດຈຸບັນນີ້ຄື ຄາວ ຄືຄາວແລ້ວ ບໍ່ໃຊ້ຂອງເຢັນແລ້ວ. ເພາະວ່າໃສ່ນ້ຳກ້ອນ ລູກຄ້າເຄີຍຕິພີ່ນ້ອງ. ແມ່ນ. ເພາະວ່າມັນໃສ່ຮວມນຳກັນເນາະ. ວັນນີ້ເຮົາຊິຫາເງິນຊື້ອັນນະ ຕູ້ແຊ່ໃໝ່ບັດນີ້. ໂອ້ ເນາະ ເວົ້າມາໄດ້ກະ ຫຼາຍຢ່າງເນາະ ຫຼາຍຢ່າງ. ໂອ້ ດີໃຈພີ່ນ້ອງເນາະ ມີແຕ່ຄຳວ່າດີໃຈເທົ່ານັ້ນແຫຼະ. ດີໃຈ. ສຳລັບທາງບໍ່ຈິດນີ້ຊິອັບເດດກ່ອນເນາະ ແລ້ວກະເວົ້າມາແລ້ວຕື່ນເຕັ້ນໂລດກັບຮ້ານນີ້ພີ່ນ້ອງເອີຍ. ບໍ່ຈິດຍັງມີເງິນສ່ວນໜຶ່ງ ສ່ວນໜຶ່ງນັ້ນຄືໄວ້ສຳລັບການລົງທຶນເດີພີ່ນ້ອງເດີ ຊື້ຂອງນີ້ແຫຼະ. ເງິນຈາກທີ່ວ່າຂາຍເຄື່ອງເກັບເທື່ອລະ 10 ເທື່ອລະ 20. ວ ພີ່ນ້ອງເອີຍເນາະ. ຍາມໄຮ່ຍາມນາເຮົາກໍບໍ່ໄດ້ຢູ່ຫັ້ນແຫຼະ. ຄ້າຂາຍໄປເລື້ອຍ ໆ. ດຽວຊິວ່າ ເອົ້າ ວ່າຊັ້ນ ເງິນທຶນເດ້ບໍ່ຈິດເອີຍເນາະ ມັນແນວນັ້ນແນວນີ້ ມີພີ່ນ້ອງເນາະ ມີຢູ່ກະສ່ຳເຮົາວາງໄວ້ເນາະ. ແມ່ນ. ເກນເຮົາວາງໄວ້ກໍໄວ້ຊື້ຂອງເຂົ້າຮ້ານຕອນນັ້ນກໍໄດ້. ບາງທີກໍຈົກອອກໃສ່ຄອບໃນຄົວອີກ. ແຕ່ວ່າກໍພໍໄດ້ຢູ່ເນາະ ແມ່ນ ພໍມີຢູ່ໃນການຊື້ຂອງ ແຕ່ວ່າກໍ ເຂົ້າຮ້ານເນາະ. ສ່ຳກຳລັງເຮົາພີ່ນ້ອງເນາະ ກຳລັງສູ້ ລ່ຳຫ້າລ່ຳ 10 ກໍວ່າໄປ. ເພາະວ່າຂາຍເຄື່ອງຮອດແລ້ວບໍ່ 2 ປີ. ໂອ້ ເຕີບໜຶ່ງນີ້ໄດ໋ເນາະ. 2 ປີ 2 ປີ 3 ເດືອນ 4 ເດືອນນີ້ເນາະ. ໃຫ້ ກະຊິເອົາຂອງເຂົ້າຮ້ານນີ້ກະເບິ່ງ ກະກະໄວ້ຢູ່ວ່າຢາກໄດ້ຢູ່ພີ່ນ້ອງເນາະ ຊິພະຍາຍາມ ຄັນເຮົາບໍ່ຈຸກຊື້ຫັ້ນຊື້ນີ້ເນາະ. ແມ່ນ ຢູ່ດີມີແຮງ ຄວາມສຳຄັນ. ແມ່ນ ໄປຊະເນາະ ເວົ້າໄດ້ກະ ເວົ້າມາໄດ້ກະມ່ວນພີ່ນ້ອງເອີຍເນາະ. ມືດແລ້ວພີ່ນ້ອງເອີຍ ມືດແລ້ວ ມືດແລ້ວ ເຄື່ອງຍັງບໍ່ທັນໄດ້ເກັບ. ລົງຂາຍຕະຫຼາດນັດມື້ເຊົ້າ ມື້ອື່ນເນາະ ຍັງຊິໄດ້ຫ້ອຍລູກຊີ້ນຢູ່ໄດ໋ນີ້. ແມ່ນ. ຍັງບໍ່ໄດ້ນອນງ່າຍພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໂອ້ຍ ນີ້ຮ້ານເຮົາ ນີ້ ບອກດູວ່າມີຈັກປ່ອງປະຕູເຮົາທາງສາວມີນາ. ອັນນີ້ເປັນປ່ອງນ້ອຍພີ່ນ້ອງ. ປ່ອງນ້ອຍປະມານ ມີ 2 ແມັດ 2 ແມັດ ປະມານ 2 ແມັດ. ຕົວນີ້ກໍແມ່ນເດີພີ່ນ້ອງ ປະຕູເນາະ ອັບເດດກ່ອນ ອັບເດດກ່ອນ. ຕົວນີ້ເນາະ. ຕົວນີ້ກໍເປັນປ່ອງໃຫຍ່ເນາະ. ມັນເປັນ 15,000 ເດ້ພີ່ນ້ອງເອີຍ 15,000 ຫຼືວ່າຕີຄ່າວໆ ແຕ່ວ່າຝັ່ງນີ້ນະ 10,000 ຝັ່ງນັ້ນ 5,000. ມັນ 10 ລ້ານພຸ້ນພີ່ນ້ອງເອີຍ ກໍເລີຍວ່າ ໂອ້ ເນາະ ຄຶດໜັກຢູ່ ບໍ່ຈິດເອງກໍໄດ້. ມາແລ້ວກໍອົດໃຈບໍ່ໄດ້ ອົດໃຈບໍ່ໄດ້ແລ້ວ ສາວມີນາ ໄຂນີ້ເປັນຫຍັງ ໄຂດູຫາ ໄຂໄດ້ບໍ່? ມັກທີ່ສຸດຄວາມຝັນ ໂອ້ຍ ຮອດຈິງໆ. ເອົາ ແນວໃດກໍຕາມແຕ່ ໄດ້ບໍ່? ຫາ ໂອ້ຍ ເອົາຍົກໄປເລີຍບໍ່? ຮຶບ ເປັນໄປໄດ້ເຂົາເຈົ້າພຸ້ນລະວ່າຂຶ້ນມາ ປະໄວ້ນີ້ ຂ້ອຍຊິຍົກໄປແລ້ວ. ດຽວ ອ້າງກ່ອນ ອ້າງກ່ອນເນາະ ເວົ້າເປັນພາສາບ້ານເຮົາ ອ້າງກ່ອນພີ່ນ້ອງ. ຮຶບ ດີໃຈເດ້ ດີໃຈ ບໍ່ຄິດວ່າຊິໄດ້ຕາກະໂລມານະ. ຈະເປັນສີຫຍັງເນາະ? ຮຶບ ແກະບໍ່? ແກະໃຫ້ເບິ່ງກ່ອນເນາະ ຈັກແຜ່ນ 13 ແກັດພີ່ນ້ອງເອີຍ 1,900,000 ໂອ້ຍ 80 ພັນກະ 2 ລ້ານໂລດນະ. ແຈ້ງບໍ່ແຈ້ງກະລອງເບິ່ງ ເບິ່ງດູຊິ ແກະເບິ່ງດູ. ແກັດນີ້ 152,000 ແກັດໜຶ່ງນະ. 40 ຄູນ 40 ເນາະ. 40 ຄູນ 40. ວ້າວ ເພາະວ່າປີນີ້ສາວມີນາແບບມັກທີ່ສຸດພີ່ນ້ອງເອີຍ. ມັກທີ່ສຸດເລີຍເນາະ. ແມ່ນ. ທາງໃນມັນເຂົ້າກັນຢູ່ບໍ່ພີ່ນ້ອງ ກັບສີຂາວເດີ? ແທນ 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 ເດ້ ສີ ສີຈັກຢູ່ບໍ່ນີ້ເນາະ? ສີຫຍັງພີ່ນ້ອງ? ແມ່ນ ຈະຈັບເລີຍ ຈະຈັບເລີຍ. ແມ່ນ. ເບິ່ງ ຊິເບິ່ງກ່ອນ. ສີຫຍັງ? ປາດໂທ້ ສີຄອນວານີບໍ່? ແມ່ນໆໆ ສີເທົາພີ່ນ້ອງເອີຍ ເທົາແບບ ມັນກາງຄືນເນາະ. ເນາະ. ງາມເດ້ພີ່ນ້ອງເອີຍ. ໂອ້ ເຫຼືອງມົກໆນີ້. ເບິ່ງ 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 ນີ້ມັນເປັນສີນີ້ ມັນເປັນສີນີ້ພີ່ນ້ອງເນາະ ສີນີ້ ແຕ່ມັນ ພື້ນມັນຢາກຫຍາບໆເດີພີ່ນ້ອງເດີ. ແມ່ນ. ເຮົາກັນລື່ນເນາະ ກັນພະລະ. ແມ່ນໆໆ ເຖິງທີ່ວ່າ ເອົ້າ ລູກ ຖູພື້ນຖູຫຍັງມັນບໍ່ແຫ້ງ ແມ່ນ ມັນຢ້ານລູກຄ້າພະລະ. ມັນເປັນຂອງໄທພີ່ນ້ອງເນາະ ຂອງໄທນຳແດ່ ກັບແບບຮ້ານຢູ່ທາງເຊໂນເຮົາມັນຢາກແພງແດ່ ກະຢ່າມັນເນາະ ມັນ ລອງແປະເບິ່ງດູ ມັນສີເຮົາງາມເດ້ພີ່ນ້ອງເອີຍ ສີເຮົາມັກເດ້. ບໍ່ຈິດແປະໄດ້ບໍ່? ຮະ? ຂ້ອຍຢາກລອງ. ໂອ້ ໂອ້ ຕະ ເປັນແນວໃດ? ປາດໂທ້ ສຽງຫົວ ໂອ້ ພີ່ນ້ອງເອີຍ ລອງອີກເນາະ. ອໍ ລອງອີກເນາະ. ໂອ້ ຈ້າງເຂົາເຈົ້າຕິດກະແກັດລະ 50 ພັນພຸ້ນໃດ໋. ເຮົາຕ້ອງຫາເງິນຈ້າງພ້ອມໄດ໋ນີ້. ຢ່າມັນນະ ຂໍພຽງແຕ່ກະໂລພໍເນາະ. ເອົ້າ ໄດ້ມາກ່ອນ ຄ່ອຍຫາໄດ້. ຄ່ອຍຫາໄດ້ເນາະຕິ. ພີ່ນ້ອງເອີຍ ຕ້ອງເຮັດອັນໃດນະ? ວາງໄປກ່ອນ. ສີບໍ່? ໃຫ້ຕົງກັນເດີ ໃຫ້ຕົງກັນ. ນີ້ເດ້ ໂອ້ ງາມແທ້ນີ້ເນາະ. ໂອ້ ເພິ່ນວ່າ 25 ແກັດ ພີ່ນ້ອງເອີຍ ເພິ່ນວ່າພໍ ແຕ່ວ່າຢູ່ໃນເຮົາເອົາມາບັດ 13 ແກັດໜຶ່ງ ພໍບໍ່? ເອົາອີກບໍ່? ເອົາອີກເນາະ. ລອງອີກບໍ່? ໃຫ້ມັນຍາວໆກ່ອນ ມັນຈັ່ງເຂົ້າທີ່ເຂົາ. ວາງສີ່ໂລດ ວາງສີ່ອັນຕິດໆ ໃຫຍ່ໆ ໂລດ. ເອົາ ມັນມີຫົກບໍ່? ມີຫົກອັນ ມີຫົກອັນ ມີຫົກ ມີຫົກ ມີຫົກເນາະ. ຄັກແທ້ ບໍ່ ວາງພີ້ ຫຍັບອອກມານອກພີ້. ໃຊ່ນະ. ເອີ ນີ້ບໍ່? ເອີ. ເອົາ ເຮັດບໍ່ເປັນແລ້ວ. ເອີ. ບໍ່ແມ່ນເດ້. ແມ່ນຢູ່ ໃຫ້ວາງໂລດ ວາງໂລດ ວາງນີ້ກໍໃຫ້ຊິຖ່າຍໃຫ້ FC ເບິ່ງ. ເອີ ລະວັງເດີ ລະວັງແຕກເດີ. ເປັນໂທດບໍ່? ອໍ ປາໂທ້ ຢ້ຽມ ຢ້ຽມເລີຍ ສວຍງາມ. ປະ ພໍແລ້ວເນາະ ເບິ່ງກ່ອນພີ່ນ້ອງເອີຍ ນີ້ເດ້ ເຂົ້າກັນດີເນາະ. ມັນເປັນກາງຄືນເດີພີ່ນ້ອງ ຍອມບອກຕົງໆເລີຍ ເປັນກາງຄືນ ມັນຊິເປັນສີເທົາເນາະ. ແມ່ນ. ອັນນີ້ມັນເປັນສີເທົາເດີພີ່ນ້ອງເດີເນາະ ສີເທົາ ແລ້ວກະ ສີຂາວໜ້ອຍໜຶ່ງ. ຕໍ່ໄປເຮົາຊິທາສີຂາວເດ້. ເວລາເປື້ອນນີ້ມັນກະຊິບໍ່ເປັນຮອຍປານໃດເນາະ. ງາມເລີຍ ເຮັດຈັ່ງໃດ? ຖືກໃຈ ຖືກໃຈເນາະ. ງາມ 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 ພີ່ນ້ອງເອີຍ. FC ວ່າຈັ່ງໃດ ງາມຢູ່ບໍ່ເນາະ? ຄອມເມັນເຂົ້າມາເປັນ ເອີ ໂອ້ ຄັກ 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 ຄັກ. ເກັບໄວ້ຈັບ ຮາດ ຂ້ອຍເກັບແລ້ວບາດ ເບິ່ງເດີ. ມາ ມາ ພີ່ນ້ອງເອີຍເນາະ ສວຍງາມ ສວຍງາມ. ຂ້ອຍມັກ ມັກສີນີ້ນະ. ບໍ່ ອັນນີ້ເປັນນີ້ໄດ໋ພີ່ນ້ອງເອີຍ ກາງຄືນເດ້ນີ້ ບອກໄວ້ເດີ ມັນບໍ່ແມ່ນສີຂາວເດີພີ່ນ້ອງເດີ ມັນເປັນສີເທົາໆ. ມັນອອກເທົາ ເທົາປົນໜ້ອຍໜຶ່ງເນາະ. ເທົາປົນໜ້ອຍໜຶ່ງ ມັນກໍເຂົ້າກັນນັ້ນແຫຼະໄປ ເຊື່ອວ່າມັນຕ້ອງເຂົ້າກັນແນ່ນອນ ກັບສີຂາວນະ ນີ້ເນາະ ເຮົາຕ້ອງໃສ່ກັບສີຂາວຂ້າງໃນນະ ງາມ. ແມ່ນໆ. ນີ້ ຄວາມຝັນຈະເປັນຈິງແລ້ວ. ຄວາມຝັນໃກ້ເປັນຈິງແລ້ວພີ່ນ້ອງເນາະ. ສິ່ງສຳຄັນກໍ ໂອ້ຍ ຜູ້ໃຫຍ່ຊັບພອດມາໂດຍຕະຫຼອດ. ເອີ ແນວນັ້ນແຫຼະ ໄດ້ຮອດຊ່ຳນີ້ກໍ ຍ້ອນຜູ້ໃຫຍ່ເນາະ. ຜູ້ໃຫຍ່. ເຮັດໄດ້ນີ້ນະ ເອົາຈຸດໄວ້ໃຫ້ຈັກໜ້ອຍ. ຂ້ອຍບໍ່ກ້າຍົກເດ້. ເອີ ບໍ່ຍົກກໍຢ່າ ຂ້ອຍຍົກເອງກໍໄດ້. ໂອ້ ໜັກຄັກ. ມັນຄືໜັກແທ້. ໂອ້ ສອງເກັດເລີຍນະ. ສາມບໍ່? ສອງນຳເຈົ້າ. ສອງບໍ່? ໂອ້ ສາມເນາະ. ສາມເກັດ ສາມເກັດ. ສອງ. ຍໍໄປ ຂ້ອຍຍໍເອງຕົວນີ້ ຂ້ອຍຊິຍໍເອງ. ເຈົ້າບໍ່ຕ້ອງຍໍກໍຢ່າ ເອົາອອກມາເທື່ອສອງເລີຍ ເທື່ອສາມເນາະ. ສອງ ເທື່ອສອງ ເທື່ອສອງເກັດເນາະ. ສອງ. ໂອ້ ໜັກຄັກ ຄ່ອຍເດີ. ເອົາອອກເທື່ອລະອັນນີ້ບໍ່ໄດ້ບໍ? ໄດ້ ຕິດເລີຍ. ອໍ ຕິດເນາະ. ຕ້ອງຂໍຍໍເທື່ອສອງອັນໂລດ. ໃຊ້ແຮງເລີຍຕິ. ເຈາະ ເຈາະ ອັນໄປ. ໂອ້ ໜັກຄັກ. ຕ້ອງຍໍກໍຢ່າ. ໜັກ ໜັກ ໜັກ. ມັນໜັກໄດ້ຊັ້ນເລີຍນະ. ເອີ ເກັດດຽວໄດ້ຢູ່. ເກັດດຽວກໍ ແຕ່ວ່າສອງເກັດນີ້ສູ້ບໍ່ໄຫວນຳແລ້ວ. ມັນໜັກເນາະ. ໜັກພໍແຕ່ວ່າ 13 ແລ້ວ. ເບິ່ງນັບເບິ່ງໂລນະ. ອຶບ. ສອງ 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 ສອງເນາະ. ເອີ. ຫົກ ຫົກ ເຈັດ ແປດ ເກົ້າ 10 11 12 13 ຮອດ. ເອີ ມັນຕິດກັນດີເນາະ. ແມ່ນ ມັນຕິດກັນ ຫົວຕັນຄືກັນເນາະ. ອ່ະ ພີ່ນ້ອງເອີຍ ຂໍອະນຸຍາດເດີພີ່ນ້ອງເດີເນາະ ຊິໄດ້ຍໍໄດ້ບັດ. ເຈົ້າຊິເອົາໄປບໍ່? ຂ້ອຍຊິເອົາໄປເກັດ. ໝັ້ນໃຈນະ? ໄດ້ຢູ່ ແຕ່ວ່າສອງເກັດເອົາບໍ່ໄຫວ. ຈະເບິ່ງແດ່. ໄດ້ຢູ່ສ່ຳນີ້. ມານີ້ພີ່ນ້ອງເອີຍເນາະ. ໄປໃສ? ໄປເສົາກາງໂລດ ເສົາກາງບ່ອນຂະໜົມຫັ້ນ. ຮຶບ ພີ່ນ້ອງ ຂໍອະນຸຍາດ ຮຶບ ໂຕ ໜັກກະດີ. ພີ່ນ້ອງ. ໂອ້ ໜັກເຕີບພີ່ນ້ອງເອີຍ. ບໍ່ຕ້ອງໃສ່ແຮງເນາະ ຢ້ານແຕກເດ້. ບໍ່ໄດ້ແລ້ວ ມີແຕ່ແນວສອງແລ້ວບັດ. ເບິດແນ່ ເບິ່ງດູໂຕນີ້ນະ. ໄດ້ບໍ່? ລະວັງ ລະວັງ. ຕ້ອງເຂົ້າໄປໃນພີ່ນ້ອງ ມັນຍັງບໍ່ທັນມີປະຕູ. ສອງອັນນີ້ ສອງອັນ ສອງອັນ ຍອມເລີຍ ເຈັບເບິດທ້ອງນີ້ ເຈັບທ້ອງຕິ ມັນໜັກເດ້. ຕາມເຂົ້າມາພີ່ນ້ອງເອີຍ. ໜັກເນາະ ໜັກຢູ່ບໍ່ເຈົ້າ? ໂອ້ຍ ເບົາໆໜຶ່ງນະ. ລຸກ ສາວມີນາຊິເອົາກ່ອນເດີພີ່ນ້ອງ. ມາ ເຂົ້າມາເບິ່ງເລີຍ. ຂໍອະນຸຍາດພີ່ນ້ອງເອີຍເນາະ ມັນເປັນແອ້ມອິ້ມເພິ່ນ ດຽວຫົກໃນຫັ້ນນີ້. ນ້ອງສາວມານອນ. ເຫັນບໍ່ ນີ້ເນາະ. ລອງປິດແຟລດອອກເບິ່ງໜ້ອຍ. ຫັ້ນເດ້ ເດ້ ສີຂາວເນາະ ຢາກສີຂາວປົນສີເທົາໆໜ້ອຍໜຶ່ງ. ແມ່ນ. ອໍ ສ່ຳນີ້ກໍງາມເລີຍນະ. ໜ້າຈົນແດງ. ສຸດຍອດພີ່ນ້ອງເອີຍ ໄປ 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 ໄປຕໍ່ ມາພີ່ນ້ອງເອີຍ. ອ່ະ ຖື ຊິພາ FC ໄປເບິ່ງ. ໂອ້ຍ ສີໜາວໆໃນບັດນີ້. ໜາວເລີຍໄດ໋ ພໍດີເປັນບ່ອນຈອດລົດກ່ອນພີ່ນ້ອງເນາະ. ຊ່ວງນີ້ເປັນບ່ອນ ອັນນີ້ກໍເຫຼືອນີ້ ເປັນບລັອກນີ້ຍັງຢູ່ ຍັງຊິໄດ້ໄວ້ກໍ່ໆແຖວກຳແພງ. ພໍດີ ແມ່ນ. ເອົາ ພີ່ນ້ອງ ອັດດູ ຝາທ້າຍເຈົ້າ ອັດດູ. ຮຶບ ໄປເບິ່ງເລີຍ. ນີ້ເດ້ພີ່ນ້ອງເອີຍ ຮ້ານຄ້າເນາະ. ມີແຕ່ເຈົ້າກວາດແລ້ວນະ. ອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງກ່ອນ. ໂຕນີ້ມັນເປັນຜັກຂຶ້ນມາພີ່ນ້ອງເອີຍເນາະ. ແຕ່ວ່າອັນນີ້ບໍ່ຈິດເຈົ້າເຫັນແລ້ວບໍ່? ຮະ ຝາປະຕູນ້ຳມັນ ອັນນັ້ນເດ້. ຮະ ໂຕທີ່ເຈົ້າເຂົ້າໄວ້ຂ້າງໃນນະ ບ້ຽວບໍ່? ມັນບ້ຽວ. ຈັ່ງວ່າລອງເບິ່ງ ຄັນມັນໃສ່ບໍ່ໄດ້ ຄັນມັນໃສ່ບໍ່ໄດ້ກໍເຮົາຈະຊື້ໃໝ່. ອໍ ເອົາ ຈັ່ງວ່າກັນເນາະ ໂຕນະ. ມາພີ່ນ້ອງເອີຍ ເບິ່ງໄປເລື້ອຍໆ ມາ ເຂົ້າໄປໃນ. ຂໍອະນຸຍາດພີ່ນ້ອງເນາະ ບໍ່ຮົ່ວເດ້ພີ່ນ້ອງເອີຍ ບາດນີ້ ບໍ່ຮົ່ວ ງາມ. ຝົນຕົກຈາກລົມມື້ນັ້ນເນາະ. ແມ່ນ. ບໍ່ໄດ້ຮົ່ວ ບໍ່ໄດ້ຫຍັງເລີຍ ບໍ່ໄດ້ຮົ່ວ. ນີ້ເດ້ ຄັກແລ້ວພີ່ນ້ອງ ງາມແລ້ວ. ເບິ່ງດູ ວາງແຜນດູ ວາງແຜນໃຫ້ກັບພໍ່ແມ່ພີ່ນ້ອງ FC ແດ່. ວາງແຜນ ແມ່ນ. ຕອນນີ້ກໍຊິເຂົ້າທີ່ເຂົ້າທາງຢູ່ເນາະ ວາງແຜນໄວ້. ຂ້ອຍຄິດໄວ້ນະ ຂ້ອຍວ່າຂ້ອຍຊິລາວຫວຽດ ເຮັດອັນນ່າ ສົມມຸດວ່າເຮັດປະຕູຮຽບຮ້ອຍເນາະ ຫວຽດເຂົາເຈົ້າມາເຮັດແຫຼະ ຂ້ອຍຊິໃຫ້ເຂົາເຈົ້າເຮັດອັນນ່າ ຊັ້ນວາງຂອງຫັ້ນນະ ເຂົາຊິເອົານຳເທົ່າໃດວ່າຊັ້ນ. ໂອ້ ຊັ້ນວາງຂອງນະ ດາວເອົາພີ່ນ້ອງເອີຍ. ເຮົາກໍກະເທີນເຂົາໄດ້ມານີ້ນະ ມັນມີຈັກອັນນີ້ ໂຊນນີ້ກໍແມ່ນນີ້ເນາະ. ແມ່ນ. ໂຊນທາງສາມີນາກໍແມ່ນ. ອັນນີ້ປະມານຈັກແມັດຢູ່ບໍ່? ເອົາ 4 ແມັດ. ກະເອົານີ້ 4 ແມັດ 4 ແມັດ ສີ່ຖາດເນາະ. ເອີ ສີ່ຊັ້ນ. ບໍ່ ມັນບໍ່ໄດ້ຍາວໃດ ອັນນີ້ນະ ມັນເປັນຊັ້ນໃດ. ອ້າວ ກໍສີ່ຊັ້ນແລ້ວວະ. ມັນບາງເທື່ອບາງທີມັນກໍຊັ້ນຊ່ຳນີ້ຕໍ່. ເອົ້າ ຫວຽດເຂົາເຈົ້າເຮັດເນາະ ໃຫ້ມັນຍາວເລີຍນະ. ຫວຽດເຂົາເຈົ້າເຮັດຍາວເລີຍ. ເອົາຊິ ດ້ານດຽວ ດ້ານດຽວຍາວເລີຍໂຕນີ້ ປະມານສີ່ຊັ້ນ. ໂຕນີ້ກໍແມ່ນບໍ່? ໂຊນນີ້ເຮົາຊິເອົາໂຊນຫຍັງໂຕນີ້? ໂຕນີ້ກໍຄືກັນ. ໂຊນນີ້ກໍຍາວເລີຍ. ຍາວຢຽດໂຕນີ້ເລີຍ. ຍາວເລີຍ. ໂຕ ເອົ້າ ໂຕນ້ອຍພຸ້ນເດ? ໂຕນ້ອຍນະ ເພາະວ່າຊິຊື້ນ້ຳເປັນຕຸກເປັນຫຍັງເກັບມ້ຽນ ບາງເທື່ອບາງທີ. ສົມມຸດວ່າໃສ່ອີກເດ້ ໃສ່ຖາດຢູ່ເດ້. ໄດ້. ໃສ່ຍາວເລີຍເນາະ. ໄດ້ຄືກັນ. ໂຕນີ້ເຮົາຊິພໍບໍ່? ໂຕໃດ? ບໍ່ພໍ ບໍ່ພໍ ກໍເສີມໄປໜ້ອຍໆ. ບໍ່ພື້ນໂຊນຂ້າງນີ້ເດ້. ທາງນີ້ບໍ່? ວາງແຜນວ່າຊິເອົາໄວ້ຕູ້ເຢັນທາງນີ້. ຕູ້ເຢັນບໍ່? ບາງເທື່ອບາງທີບັດມີຕູ້ແຊ່ເຮົາກໍໄວ້ພີ້. ປະມານຈັກອັນນີ້ ຕູ້ໂຊນີ້ມັນຊິ? ຕູ້ໂຊກໍອັນດຽວ ຕູ້ໂຊ. ຕູ້ໂຊອັນໜຶ່ງ ຕູ້ເຢັນອັນໜຶ່ງ. ໂຕໂຊນີ້ ແລ້ວກໍຕູ້ແຊ່ ພໍດີຂ້ອຍວ່າ ຈະວ່າແນວໃດ? ຈັກຊິວ່າແນວໃດ? ມັນຕ້ອງ ສົມມຸດວ່າຕູ້ແຊ່ອັນໜຶ່ງ ຕູ້ໂຊໜຶ່ງເນາະ. ແມ່ນ. ພໍດີຢູ່ເນາະ. ແມ່ນຢູ່ ພໍດີ ພໍດີ ພໍດີ. ແມ່ນໆ ດ້ານນີ້ ຕູ້ໂຊ ສົມມຸດວ່າສອງປາກນີ້ ມັນກໍ ສອງປະຕູ. ກໍຊິຢາກໄດ້ສອງປະຕູ ຍ້ອນຫຍັງພີ່ນ້ອງ? ເພາະວ່າສາວມີນາຊິຫາອີ່ຫຍັງມາເພີ່ມ ແບບອີ່ຫຍັງເກາະ ຊຸດຊີ້ນດາດບໍ່? ຈັ່ງໃດຄັນເຮັດໄດ້ກໍເຮັດເນາະ. ເພາະວ່າເຫັນເຂົາເຈົ້າຂາຍດີຫັ້ນນະ ແບບເຮົາກໍຢາກລອງເບິ່ງ. ເພັກເປັນເພັກນ້ອຍໆຫັ້ນນະ ເຮົາກໍເລີຍຢາກລອງເບິ່ງ. ຄັນບໍ່ເຮັດອັນນ່າຊີ້ນດາດກໍບໍ່ອຶດດອກຂອງໃສ່ເນາະພີ່ນ້ອງເອີຍ. ລອງເບິ່ງ ຟັງເບິ່ງກ່ອນ. ໂຕນີ້ວ່າຢາກເອົາຕູ້ແຊ່ອີກພີ່ນ້ອງ ຕູ້ແຊ່ກະແລັມນະ. ໂຕນັ້ນປະເລີຍໂຕນັ້ນພີ່ນ້ອງ ປະໄວ້ໃສ່ຂອງສົດຢູ່ຮ້ານນັ້ນເລີຍ ບໍ່ໄດ້ຍ້າຍພີ່ນ້ອງເນາະ. ຮ້ານນັ້ນກໍໄວ້ເຮັດຄືເກົ່າ. ເພິ່ນກໍບໍ່ໄດ້ປະໄດ້ອີກ. ຄິດຮອດເພິ່ນຈ່ອຍໆຢູ່. ເຂົ້າມາເຮືອນເພິ່ນໄດ້ເປີດໄຂ່ວ່າ. ໂຕທາງກາງນີ້ເຮັດອັນດຽວພີ່ນ້ອງເອີຍເນາະ. ເຮັດອັນດຽວເອົາເນາະ. ອັນດຽວ. ເຮັດອັນດຽວເອົາ. ພໍດີແຫຼະ. ເຮັດແຖວດຽວ. ຫຼັງໜຶ່ງ. ສ່ຳເພິ່ນຫຼັງໜຶ່ງ. ໂຊນທາງພຸ້ນກະຊິມີຫຍັງກະເຮົາຈັ່ງວ່າກັນອີກເທື່ອພີ່ນ້ອງເອີຍ. ໂຊນທາງນັ້ນຫັ້ນນະ. ໂຊນນີ້ກໍຄືເວົ້າຫັ້ນແຫຼະ. ອັບເດດພີ່ນ້ອງເນາະ ເຮົາບໍ່ໄດ້ອັບເດດແຕ່ເຫິງແລ້ວ ກະມີທັງພໍ່ໆແມ່ໆເນາະ ເພິ່ນຢາກເບິ່ງຢາກຊົມຢູ່ FC ນຳແດ່ ຮອດໃສແລ້ວວ່າຊັ້ນ. ມື້ນີ້ກະຊິມາອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມ ຍັງປະມານນີ້. ແຕ່ວ່າໃນເລື່ອງວ່າມີຫຍັງແດ່ບໍ່ຈິດ ເຮັດຮອດໃສແລ້ວນີ້ ຍັງຢາກຫຼາຍຢູ່ພີ່ນ້ອງເອີຍ. ແຕ່ວ່າເຮົາໄດ້ສ່ຳນີ້ກໍ ໂອ້ ເປັນບຸນວາສະໜາຂອງບໍ່ຈິດກັບສາວມີນາໄດ້ລະພີ່ນ້ອງເອີຍ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍນະ. ແມ່ນ ຍັງອັນນີ້ບັດນີ້ພີ່ນ້ອງ ຍັງເດີ ຕາກະໂລອີກ 12 ແກັດ ແລ້ວກະອັນນ່າ ປະຕູເນາະ ປະຕູເລື່ອນທັງສອງອັນ ແລ້ວກະຊັ້ນວາງຂອງກັບສີເນາະ ກໍວ່າເຮົາເວົ້າແລ້ວກໍໄດ້ ຍັງເທົ່ານີ້ເນາະ ຍັງເທົ່ານີ້ພີ່ນ້ອງເອີຍ. ເລື່ອງຮ້ານເນາະ. ແມ່ນ ເລື່ອງຮ້ານ ແລ້ວກໍນີ້ເດ້ນີ້ ຕໍ່ໄປນີ້ ເທພື້ນນີ້ແຫຼະພີ່ນ້ອງເອີຍ ເພາະບໍ່ໃຫ້ມັນເປື້ອນລູກຄ້າ ເພາະວ່າຝົນຕົກມານີ້ເປື້ອນພີ່ນ້ອງ. ສ່ຳນີ້ ໂອ້ ຍາຍ ພີ່ນ້ອງເອີຍ ງາມບໍ່ເນາະ? ງາມ ງາມ ງາມ. ຊົງໂມເດີນ ວ່າເທພື້ນແລ້ວມັນສະອາດສະອ້ານ ພໍໄດ້ລູກຄ້າເຂົ້າມາ. ແມ່ນ ພຸ້ນແຫຼະ ເລື່ອງລົດບໍ່ຈິດຊິເອົາເຂົ້າໄປໃນພຸ້ນ ເຖິງທີ່ກະ ຈະອອກຢູ່ນະ ຕົວນີ້ກໍຊິເອົາອອກ ຫຼືວ່າເວົ້າບໍ່ຊ່າງຈັ່ງຊີ້ ຈອດໄວ້ນີ້ກໍ ບໍ່ ບໍ່ ນີ້ກໍພຸ້ນນະ ເຂົ້າໄປໃນລົດດີກວ່າ ເພາະວ່າມັນກວ້າງຢູ່ເດ້. ໄດ້ເລື່ອງພີ່ນ້ອງເອີຍ ມີແຕ່ຕົວນີ້ເຮົາຊິໄວ້ຂາຍປະເພດພວກຜັກ ພວກຫຍ້າ ພວກອັນນ່າ ອາຫານສົດເດີ. ເປັນຫຍັງຄືວ່າຊັ້ນ? ເວລາເຮົາໃສ່ນະມັນເປື້ອນເດ້ເນາະ ມັນເປື້ອນກັບເຄື່ອງຂອງເຮົາ. ຕົວນີ້ຮູ້ສຶກວ່າມັນມີກິ່ນຄາວ ເຮົາ ແມ່ນ ເຮົາເຄີຍຂາຍຂອງແລ້ວ ເວລາເຮົາຍໍເຄື່ອງຂອງສົດນະ ມັນມີນ້ຳຄາວ ມັນຈະເປື້ອນໆ. ເຮົາກະຊິໄວ້ໂຊນນີ້ຊະພີ່ນ້ອງເອີຍ. ແມ່ນ. ໂຊນນີ້ເປັນຂອງຊຳ ໂຊນນີ້ເປັນອັນນ່າຂອງສົດເນາະ ມັນຈະມີຜັກມີຫຍ້າ ມີປີ້ງເນາະ. ຈຸຟືນຈຸໄຟເຮົາເຮັດໃສ່ນີ້ເນາະ ພວກອາຫານສຸກໆນະ ກະຈາກທີ່ເຮົາວາງແຜນໄວ້ພີ່ນ້ອງເອີຍ ຈັກຊິເປັນຈິງຫຼືບໍ່ ກະຝາກ FC ເນາະ ເພິ່ນເປັນກຳລັງໃຈ ແລ້ວກະຢ່າຂ້າມໂຄສະນາໄດ໋ພີ່ນ້ອງເອີຍເນາະ ເປັນບໍ່ ຈຳໄວ້ນະ ອັນນີ້ແຫຼະ ນີ້ແຫຼະ ຢ່າຂ້າມໂຄສະນາບໍ່ຈິດເດີພີ່ນ້ອງເດີ ເພາະວ່າຫຍັງເກາະພີ່ນ້ອງເອີຍເນາະ ອາດຈະເປັນເລັກໆນ້ອຍໆ ແຕ່ວ່າສິ່ງນັ້ນນະ ບໍ່ຈິດກະຊິໄດ້ເງິນຈາກໂຄສະນາມາລົງທຶນໃນການຊື້ຂອງ ໂດຍ ກະຊິມີຢູ່ປະມານ 6-7 ລ້ານເດີພີ່ນ້ອງເດີເນາະ ໃນການຊື້ຂອງເຂົ້າຮ້ານເນາະ ໂຕນີ້ບໍ່ຈິດກະມີແລ້ວເນາະ ກະວ່າ ເອົ້າ 10 ລ້ານນີ້ພະຍາຍາມເຮັດໃຫ້ໄດ້ເນາະ ໂດຍ ຄັນວ່າຊິຊື້ຕາກະໂລມາເພີ່ມແດ່ກະໄດ້ຢູ່ ແຕ່ວ່າເຮົາກະເອົາສ່ວນນັ້ນເກັບໄປເນາະ ເຮົາຂໍເລີ່ມຕົ້ນເກັບໃໝ່ ສ່ວນນັ້ນເຮົາຊິແບ່ງໄວ້ລົງທຶນເນາະ ດຽວມັນຊິຂາດຫົວມັນພີ່ນ້ອງເອີຍ ລົງໄປອີກລະດັບໜຶ່ງພີ່ນ້ອງເອີຍເນາະ ແມ່ນ ແລ້ວກະໄດ້ຊື້ເນາະ ຫາຕາມຈຸດປະສົງແມ່ເພິ່ນບອກ ເພິ່ນກະຢາກໃຫ້ລູກໄດ້ເນາະ ຕັ້ງແຕ່ແມ່ກໍໄດ້ເນາະ ແມ່ນ ຫຼາຍໆຢ່າງເດ້ພີ່ນ້ອງເອີຍເນາະ ເພິ່ນກໍຄິດຮອດຄິດເຖິງຢູ່ ເຖິງທາງບໍ່ຈິດ ເພິ່ນກໍເວົ້າຢູ່ ສູ້ໆເດີລູກເດີ ສູ້ໆ ຍອມຮັບວ່າສູ້ຢູ່ ທາງບໍ່ຈິດເອງກະມີກຳລັງຈິດກຳລັງໃຈ ກໍຍ້ອນຜູ້ຫຼັກຜູ້ໃຫຍ່ແຫຼະພີ່ນ້ອງເອີຍ ບໍ່ຈິດຊຸມື້ນີ້ກໍໄດ້ ແມ່ນ ບໍ່ຢາກໃຫ້ ເພິ່ນຊ່ອຍມາແລ້ວ ບໍ່ຢາກໃຫ້ເພິ່ນຜິດຫວັງເນາະ ສູ້ໃຫ້ສຸດ ຍັງພີ່ນ້ອງເນາະ ຍັງຫຼາຍຢູ່ເດີ ໃນເລື່ອງສີເລື່ອງສາກະອົດທົນເນາະ ອົດທົນ ຄືເພິ່ນບອກນັ້ນແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນແຊັດມາຖາມກະ ເຮົາອົດທົນເອົາເດີລູກເດີເນາະ ຢາກໄດ້ຫຍັງກະເຮັດເອົາ ອົດເອົາ ສູ້ເອົາເນາະ ສິ່ງໃດມັນບໍ່ມີຫຍັງໄດ້ມາງ່າຍໆ ຄືເພິ່ນວ່າແຫຼະ ຄືບໍ່ຈິດປັດຈຸບັນນີ້ນະ ກໍຊິເງິນຍັງເຫຼືອ 7 ລ້ານ ກະຄືເຮົາວ່ານີ້ ບໍ່ຈິດບັດມີລົດເນາະ ມີລົດຕ້ອງຜ່ອນ ກະຖືວ່າຍ້ອງຕົວເອງຢູ່ ຍ້ອງຕົວເອງ ເກັ່ງອີກໜ້ອຍໜຶ່ງເນາະ ເກັ່ງຂຶ້ນແດ່ໜ້ອຍໜຶ່ງ ເປັນໄດຊະ ສຳລັບເຮົາເນາະ ເຮົາສູ້ຜ່ອນລົດໃຫ້ໄດ້ແຕ່ລະເດືອນນີ້ກະຖືວ່າດີລະພີ່ນ້ອງເອີຍ. ກະຍັງມີເງິນກ້ອນໜຶ່ງນ້ອຍໆເນາະ ກ້ອນນ້ອຍໆໜຶ່ງກະເອົາແຫຼະ ສ່ຳນີ້ກະໄດ້ຫັ້ນນະ ພູມໃຈທີ່ເຈົ້າຂອງເຮັດໄດ້ ເຮັດໄດ້ສ່ຳນີ້ ແມ່ນ ບໍ່ໄດ້ຫຼວງຫຼາຍດອກພີ່ນ້ອງເອີຍ ແຕ່ວ່າກຳລັງໃຈນີ້ແຫຼະສຳຄັນເນາະ ໄປຊັ້ນເນາະ ເຮົາກະຊິໄດ້ໃຫ້ກັບສາວມີນາເນາະ ຮ້ອຍລູກຊີ້ນເນາະ ຮ້ອຍລູກຊີ້ນຂາຍມື້ອື່ນ ແມ່ນ ຊິຕຽມຂອງ ຕຽມຂອງ ໄວ້ຂາຍບັດ ເນາະ ຕຽມຂອງໄວ້ຂາຍກ່ອນພີ່ນ້ອງເອີຍ ມື້ອື່ນເຊົ້າ ວັນຕະຫຼາດນັດ ຕື່ນແຕ່ເຊົ້າອີກພີ່ນ້ອງ ວັນພະຫັດ ແຕ່ວ່າຊ່ວງນີ້ຢາກໜາວໆນຳແດ່ ບາງເທື່ອບາງທີກໍ ໂອ້ຍ ຕື່ນມານີ້ສະໂລສະເລງ ປະຜ້າຫົ່ມບໍ່ໄດ້ ແຕ່ກໍຕ້ອງຜືນ ອັນນັ້ນແຫຼະ ເພິ່ນ ຈັ່ງ ໜາວ ເພິ່ນຈັ່ງບອກວ່າອົດເອົາເນາະ ອົດເອົາ ໜາວແຫຼະ ແຕ່ວ່າຍາມຮ້ອນມັນໄຄແດ່ພີ່ນ້ອງ ແຕ່ກໍສູ້ ອົດທົນ ເອົາຊະເນາະ ສຳລັບມື້ນີ້ເດີພີ່ນ້ອງເດີເນາະ ບໍ່ຈິດເອງເນາະ ເຖິງຊິຍັງບໍ່ທັນແລ້ວເນາະ ບໍ່ຈິດເອງກະດີມຸກດີໃຈຫຼາຍເນາະ ສິ່ງທີ່ຕັ້ງເຈີນເທີນຢູ່ນີ້ ເປັນນ້ຳຈິດນ້ຳໃຈເນາະ ຂອງທາງຜູ້ຫຼັກຜູ້ໃຫຍ່ ເພິ່ນຢາກໃຫ້ຄວາມຝັນຂອງທາງບໍ່ຈິດກັບສາວມີນາເປັນຈິງເນາະ ໂດຍ ຢາກໃຫ້ເປັນພໍ່ຄ້າຊາວຂາຍ ເປັນບ່ອນທຳກຳໄລໃຫ້ກັບຄອບຄົວເນາະ ໂດຍ ພໍໄດ້ແກ້ໄຂເລັກໆນ້ອຍໆ ໄຄກວ່າບໍ່ເຮັດພີ່ນ້ອງເອີຍ ກໍຍອມຮັບຢູ່ວ່າໄຄກວ່າບໍ່ເຮັດເນາະ ດີໃຈຫຼາຍເນາະ ດີໃຈແຮງທີ່ສຸດເລີຍ ແລະກະຂໍຂອບບຸນຂອບຄຸນເນາະ ເອື້ອຍແດ່ເນາະ ພໍ່ແດ່ແມ່ແດ່ເນາະ ຫຼາຍໆທ່ານ ມາຮອດປັດຈຸບັນນີ້ແຫຼະພີ່ນ້ອງເອີຍເນາະ ຈົນຮອດທາງແມ່ຢູ່ທາງອອສເຕຣເລຍເນາະ ໂດຍ ກໍຂໍຂອບບຸນຂອບຄຸນແມ່ຫຼາຍໆເນາະ ທີ່ຊື້ຕາກະໂລໃຫ້ເນາະ ຂໍໃຫ້ກັບທັງແມ່ ແລະກະຄອບຄົວຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກປະການເນາະ ຄິດເງິນຂໍໄດ້ເງິນ ຄິດຄຳຂໍໄດ້ຄຳເດີແມ່ເດີ ຮັກແພງຄືເກົ່າ ລວມເຖິງທັງພໍ່ແດ່ເນາະ ເອື້ອຍແດ່ເນາະ ແມ່ໆຫຼາຍທ່ານເນາະ ຂໍຂອບບຸນຂອບຄຸນຫຼາຍໆ ທີ່ຄິດເຫັນລູກເຫັນເຕົ້າເນາະ ຂໍໃຫ້ຢູ່ດີມີແຮງເຊັ່ນກັນເດີເນາະ ລ່ຳໆລວຍໆ ສຸຂະພາບແຂງແຮງ ໂລກໄພໄຂ້ເຈັບຢ່າມາໃກ້ຢ່າມາບຽດບຽນເນາະ ຂໍໃຫ້ມີຄວາມສຸກເດີເນາະ ເບິດທຸກຜູ້ທຸກຄົນ FC ນຳ. ສຳລັບຄລິບນີ້ ທາງສາວມີນາວ່າຈັ່ງໃດ? ດີໃຈ ດີໃຈເນາະ. ໂດຍ ເອົາ ຂໍກ່າວຄຳວ່າ ສະບາຍດີ ສະບາຍດີ ໂອເຄ ພີ່ນ້ອງເອີຍ ບາຍບາຍ ໂດຍ.